ທີມງານເຮົາຊິໄປສຳຫຼວດໂຄງສ້າງເກົ່າເພິ່ນກ່ອນວ່າເພິ່ນດີໄຊຈັ່ງໃດ. ມື້ນີ້ນີ້ເຮົາມາເຮັດຫຍັງແດ່ ກີຕາ? ມື້ນີ້ເຮົາສຳຫຼວດແບບລາຍລະອຽດຕົວຈິງອີກບາດໜຶ່ງ ສືບເນື່ອງຈາກຕຸ້ຍມາເບິ່ງມື້ວານນີ້ເນາະ ເຊິ່ງມື້ວານນີ້ຕຸ້ຍມາລົມກັບລູກຄ້າ ເຊິ່ງມື້ນີ້ແທ້ເຮົາຈະມາແທກຄວາມເປັນໄປໄດ້ລະຫວ່າງພາກສະໜາມ ແລະກະຂະໜາດຕ່າງໆຂອງວັດສະດຸຕົວເກົ່າ ເພື່ອໄປອອກແບບ ແລະເຮັດຕົວໃໝ່. ຫຼັງຈາກໄດ້ຂໍ້ມູນແລ້ວ ໃຊ້ເວລາດົນບໍ່ໃນການຄິດໄລ່ງົບປະມານ? ຂໍ້ມູນຄົບ ແລະ ໜ້າຈະໃຊ້ເວລາປະມານມື້ໜຶ່ງ ຫຼືອາດຈະໄວກວ່ານັ້ນ. ໂດຍ. ໂອເຄ ໂອເຄ ດຽວຜູ້ຄວບຄຸມ ຄວບຄຸມ 1 ວັນ. ແລ້ວກະນາຍຊ່າງມືສະໝານຂອງເຮົາເນາະ. ກັບວິທີການໜຶ່ງເນາະ ເຮົາຈະເອົາຮູບດ້ານເກົ່ານີ້ແຫຼະ ເອົາຮູບດ້ານມາ ເຮົາຈະມາຂະຫຍາຍໃຫ້ມັນເປັນສະເກວທີ່ວ່າ ສະເກວແທ້ມັນຫັ້ນນະ ເຮົາກໍຈະວັດແບບ ວັດດ້ວຍວັດລະດັບຕົວຈິງນຳ ແລ້ວກໍເອົາຮູບພາບມາປະກອບໃສ່ນຳ ແລ້ວກໍມາປັບສະເກວໃສ່ກັນ. ສະແດງວ່າມີວິທີໃນການອອກແບບ. ແມ່ນແລ້ວ. ເຮົາກໍໄດ້ສຳຫຼວດເກືອບວ່າແລ້ວແລ້ວທຸກຄົນ ກໍຊິໄດ້ເອົາລາຍລະອຽດລວງກວ້າງ ລວງສູງ ລວງຍາວ ແມ່ນຫຍັງຕ່າງໆ ແລ້ວກໍລາຍລະອຽດຂອງວັດສະດຸທີ່ໃຊ້ຕົວເກົ່າ ແລ້ວບັດນີ້ເຮົາກໍຊິໄດ້ກັບໄປເນາະ ຄິດໄລ່ປະເມີນລາຄາ ແລ້ວກໍເຮັດ BOQ ເບື້ອງຕົ້ນ ເພື່ອມາສະເໜີໃຫ້ລູກຄ້າເນາະ. ສະນັ້ນຕິດຕາມເບິ່ງນຳກັນເລີຍເນາະ ແລ້ວຊິມາອັບເດດເປັນໄລຍະໆໃຫ້ເບິ່ງເດີທຸກຄົນ ແລ້ວເຈີກັນ. ຝາກຕິດຕາມເພຈ ຕິດຕາມ TikTok YouTube IG ທຸກຊ່ອງທາງຂອງພວກເຮົາໄວ້ເລີຍ. ຂໍ້ມູນດີໆມີໃຫ້ທຸກຄົນແນ່ນອນເນາະ ກັບທີມງານບ້ານຫຼູ ຄວາມຫຼູຫຼາທີ່ຈັບຕ້ອງໄດ້. ເຈີກັນທຸກຄົນ.